ຄິດຮອດອ້າຍບໍ່? ຮະ? ຄິດຮອດອ້າຍນຶກບໍ່? ຄິດຮອດຢູ່. ເອີ ຄິດຮອດ FC ບໍ່? ຄິດຮອດ. ຄິດຮອດວ່າຊັ້ນພີ່ນ້ອງ. ຂີ່ລົດຊິງນີ້ໄປ ນ້ອງຂັບບໍ່? ເຄີຍຂັບລົດຊິງພີ່ນ້ອງເນາະ. ໂອ້ ເຢັງຂຽນໜັງສືງາມເນາະ. ທັກທາຍສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ຕອນນີ້ແມ່ນບ່າວນຶກຢູ່ບ້ານຫ້ວຍສະແງວ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອພີ່ນ້ອງເນາະ. ສຳລັບຄລິບນີ້ແມ່ນບ່າວນຶກພໍດີກັບບ້ານ ແລ້ວກະມາແວ່ເຮືອນນ້ອງສາຍຝົນບຶດໜຶ່ງກ່ອນເນາະ. ບ່າວນຶກກໍຊື້ອັນຂະໜົມມາບັກຫຼາຍພີ່ນ້ອງເນາະ ມາຕ້ອນເດັກນ້ອຍເດ້. ຊື້ຂະໜົມມາຕ້ອນອັນນ້ຳຝົນນີ້ ແລ້ວກໍຊື້ຊີ້ນໝູໂລໜຶ່ງເນາະ. ນ້ຳຝົນວ່າຢູ່ເຮືອນມື້ນີ້ ແຕ່ວ່າອີ່ແມ່ໄປໄຮ່ວ່າຊັ້ນພີ່ນ້ອງເນາະ. ດຽວເຮົາຈະໄປເຈີກັນຢູ່ທີ່ບ້ານນ້ອງສາຍຝົນຄົນງາມ. ຖ້າເບິ່ງວ່າສາຍຝົນຄິດຮອດເຮົາບໍ່ ວ່າຄິດຮອດ FC ບໍ່ ເພາະວ່າຫຼາຍມື້ແລ້ວ ຫຼາຍມື້ແລ້ວທີ່ບໍ່ໄດ້ໄປຫຼິ້ນນຳນ້ອງສາຍຝົນ. ມື້ນັ້ນບ່າວນຶກໄປກະສາຍຝົນບໍ່ຢູ່ເຮືອນ ສາຍຝົນໄປງັດມັນຕົ້ນພີ່ນ້ອງເນາະ. ນ້ອງສາວນ້ຳຝົນໝັ່ນຂະໜາດ ແຕ່ວ່າມື້ນີ້ລາວພັກຜ່ອນເມື່ອຍວ່າຊັ້ນເນາະ. ໂອເຄ ດຽວເຮົາໄປເຈີກັນຢູ່ທີ່ເຮືອນຂອງສາຍຝົນພີ່ນ້ອງເນາະ. ໂອເຄ ໄປເຈີກັນຢູ່ພຸ້ນເນາະ. ຮອດບ້ານນ້ອງນ້ຳຝົນແລ້ວ ເຮືອນນ້ອງນ້ຳຝົນຄົນງາມຂອງ FC. ສະບາຍດີ ນ້ອງສາຍຝົນຄົນງາມຂອງເຮົາ. ມື້ນີ້ເອົາຫຼານບໍ່? ໃຫ້ຊື້ຂະໜົມມາບັກຫຼາຍໆເດ້. ແນວ ຮະ? ແມ່ນ ແຟນບໍ່ມາ. ອຸ້ຍ ຍ່າງໄດ້ແລ້ວບໍ່ຫັ້ນ? ຍ່າງໄດ້ແລ້ວ ຍ່າງໄດ້ແລ້ວ. ຈະເອ ຢ້ານບໍ່? ຢ້ານບໍ່? ຢ້ານອ້າຍນຶກບໍ່? ບໍ່ຮູ້ເດ້. ຢ້ານອ້າຍນຶກບໍ່? ບໍ່ຢ້ານຕິເບິ່ງ. ໂດຍ ຄິດວ່າຍ່າງບໍ່ໄດ້ເທື່ອ. ອັນນີ້ແມ່ນຫຼານນ້ອງສາຍຝົນແມ່ນບໍ່? ແມ່ນ. ລູກຂອງອ້າຍເຂີຍ. ແມ່ນ. ລູກເອື້ອຍກໍແມ່ນເນາະ. ມື້ນີ້ແມ່ນເບິ່ງຫຼານແມ່ນບໍ່? ບໍ່ໄດ້ຊື້ຂະໜົມ. ອ່ະ ສາຍຝົນ ຂະໜົມມາຝາກ. ໃສ່ເດີ. ໂດຍ ຍັງມີຢູ່ໃດ໋ ໝົດເທື່ອນີ້. ເອີຍ ກິນຈັກໜ້ອຍ ກິນນຳເອື້ອຍນ້ຳຝົນເດີ. ໄດ້ກິນນຳເອື້ອຍນ້ຳຝົນເດີ. ໂດຍ. ຂະໜົມໄຂ່ອັນນີ້ອະ. ໂດຍ. ໄອ້ຊື້ອັນມາຫຍັງເກາະ? ຊື້ຊີ້ນໝູມາຝາກເດ້. ແມ່ນ. ໂລລະເທົ່າໃດແລ້ວ? ໂລແມ່ນໂລ 80 ແຕ່ວ່າອ້າຍເອົາຊີ້ນບໍ່ມີກະດູກຕິດ ຊີ້ນທັງໝົດນີ້ ອ້າຍຊື້ມາແສນໜຶ່ງນີ້. ໂອ້ຍ ແພງເນາະ. ໂອ້ຍ ອ້າວ ມີຕູ້ເຢັນບໍ່? ມີນະ. ເອີ ໃສ່ຕູ້ເຢັນໄວ້ກໍໄດ້. ນ້ອງກິນເຂົ້າສວຍແລ້ວບໍ່? ຍັງ. ຍັງບໍ່ໄດ້ກິນເທື່ອ. ເອີ ຈັກໜ້ອຍກະແລ່ປາດ ແລ້ວກະປີ້ງ ກິນນຳຫຼານ. ອ້າຍກໍຍັງບໍ່ທັນກິນເຂົ້າເທື່ອນີ້ນະ ໃຫ້ນ້ອງນ້ຳຝົນແຕ່ງໃຫ້ກິນຈັກໜ້ອຍ ໄດ້ບໍ່? ໄດ້. ໄດ້. ເອີ ບໍ່ໄປໂຮງຮຽນບໍ່? ບໍ່. ຜູ້ສາວນ້ອຍກັບຜູ້ບ່າວນ້ອຍຍັງບໍ່ທັນຮອດ 6 ປີເທື່ອເນາະ ບໍ່ຮອດ 5 ປີ 6 ປີເທື່ອ. 5 ປີ 6 ປີກ່ອນຈຶ່ງໄປເຂົ້າ ປ.1 ນີ້ນີ້ 5 ປີ ນະ. ເອີ ດົນແລ້ວ ມື້ນັ້ນອ້າຍມາແລ້ວບໍ່ເຫັນນ້ອງເດ້ ໄປສວນແມ່ນບໍ່? ນ້ຳຝົນໄປງັດມັນຕົ້ນ. ແມ່ນ. ນ້ຳຝົນໄປງັດມັນຕົ້ນພີ່ນ້ອງເນາະ. ຄິດຮອດອ້າຍບໍ່? ຮະ? ຄິດຮອດອ້າຍນຶກບໍ່? ຄິດຮອດຢູ່. ເອີ ຄິດຮອດ FC ບໍ່? ຄິດຮອດ. ຄິດຮອດວ່າຊັ້ນພີ່ນ້ອງ. ອ້າຍ ອ້າຍກໍຄິດຮອດ ຄິດຮອດ FC ກໍຄິດຮອດ ຄິດຮອດຫັ້ນລະ ໃຫ້ອ້າຍກັບມາຫຼິ້ນນຳນ້ອງນ້ຳຝົນອີກວ່າຊັ້ນເນາະ FC ທາງປະເທດໄທພຸ້ນແຫຼະ ເຂົາເຈົ້າເບິ່ງເດ້ ເບິ່ງນ້ອງສາຍຝົນງາມ. ລາວກໍຂຽນໜັງສືມາແດ່ ແຕ່ວ່າຂ້ອຍກໍຕອບໄປ. ມີຜູ້ບ່າວທັກຫານ້ອງແດ່. ເຂົາວ່ານ້ອງ ຮູ້ຂຽນຫຼາຍ ຮູ້ແຕ່ອ່ານໜ້ອຍໜຶ່ງ. ນ້ອງຮູ້ພາສາໄທບໍ່? ກໍຮູ້ຢູ່. ຖ້າເຂົາເວົ້ານຳຂ້ອຍ ຂ້ອຍກໍເວົ້າໄດ້. ນ້ອງເວົ້າພາສາໄທໄດ້ບໍ່? ໄດ້ໜ້ອຍໜຶ່ງ. ຄັນຜູ້ບ່າວໄທທັກຫາ ແລ້ວກໍນ້ອງກໍບໍ່ຕ້ອງພິມພາສາລາວ ເຂົາບໍ່ຮູ້ພາສາລາວເດີ. ຜູ້ບ່າວໄທເຂົາບໍ່ຮູ້ພາສາລາວ ນ້ອງພິມເປັນພາສາໄທໄປເລີຍ. ຂ້ອຍນີ້ກໍ ສະຫວັດດີຄະ. ບໍ່ຊ່າງຂຽນເປັນພາສາໄທ ຂ້ອຍຂຽນແຕ່ເປັນແບບພາສາລາວ. ຂ້ອຍກໍຮູ້ອ່ານ ແຕ່ວ່າຂ້ອຍກໍຂຽນ ໂດຍ ບໍ່ເປັນ. ດຽວເອົາອັນຊີ້ນໄປໄວ້ກ່ອນກໍໄດ້ລະ. ເອົາໄປຍ້ອງໄວ້ຫັ້ນກໍໄດ້ກ່ອນ. ມັນເມື່ອຍເດ້ ຈັກໜ້ອຍອ້າຍຍັງລົມນ້ອງຢູ່ດົນຢູ່ນີ້. ເອົາໄວ້ຕູ້ເຢັນກ່ອນກໍໄດ້. ໂອເຄ ມີຊື່ບໍ່ຜູ້ນີ້? ຜູ້ບ່າວນ້ອຍນີ້ ຮະ? ຊື່ໄອທີ. ຊື່ໄອທີ. ໂດຍ ເອີຍ ຊື່ໄອທີ ຄອມພິວເຕີລະ. ເອົາຕັງມາໃຫ້ອ້າຍນຳ. ໂອ້ ຍິ້ມ ໂອ້ຍ ຄຳຮູ້ແທ້ເດ້. ໂອ້ຍ ຜູ້ບ່າວໄອທີ ຜູ້ບ່າວໄອທີ. ຂອບໃຈ ຂອບໃຈດູ. ໂອ້ຍ ໜ້າຮັກແທ້ເດ້. ຈັກໜ້ອຍຈຶ່ງກິນນຳເອື້ອຍນ້ຳຝົນອີກເດີ. ອັນນີ້ກິນອົມຍິ້ມກ່ອນ ຈັກໜ້ອຍຈຶ່ງກິນອັນຂະໜົມໄຂ່. ນີ້ ເອົາຕັ້ງໃຫ້ບ່າວນຶກນັ່ງພີ່ນ້ອງເນາະ. ຄຳຮູ້ເດ້ ຈັກປີແລ້ວ? ປີໜຶ່ງ. ປີໜຶ່ງ. ປີໜຶ່ງແລ້ວຍ່າງໄດ້ແລ້ວພີ່ນ້ອງເນາະ. ມື້ນີ້ແມ່ໄປສວນນຳອ້າຍເຂີຍ. ໂດຍ. ອໍ ຈັກໂມງຈຶ່ງຊິກິນເຂົ້ານ້ຳຝົນ? 11 ໂມງ. 11 ໂມງ. ໂດຍ. ອໍ 11 ໂມງ ຕອນນີ້ກໍ 11 ໂມງແລ້ວບໍ? ແມ່ນ. ຈັກໂມງເບິ່ງດູ? ຢູ່ບ້ານນີ້ກໍຢາກກິນຕອນໃດກໍກິນ. ອໍ ຖ້າບໍ່ຢາກກິນກໍບໍ່ກິນ ເພາະວ່າຕອນເຊົ້ານີ້ກິນເຂົ້າ. ກິນເຂົ້າຫຼາຍຫຼືວ່າຈັ່ງໃດ? ກິນເຂົ້າ ກິນເຂົ້າມື້ກີ້ນີ້. ຫາກິນມື້ ກີ້. ຫາກິນນະ ບໍ່ຢາກເທື່ອເນາະ ບໍ່ທັນຢາກເທື່ອ. ອໍ 1 ໂມງ 2 ໂມງພຸ້ນແຫຼະຕິ ຈຶ່ງກິນເຂົ້າສວຍ. ຄັນຢູ່ຫຼິ້ນເນາະ ບໍ່ໄດ້ເຮັດວຽກເດ້. ເອົ້າ ອີ່ແມ່ໄປງັດມັນຕົ້ນສວນເຮົາບໍ່ແລ້ວເທື່ອ? ບໍ່. ໂອ້ ບໍ່ໄດ້ໄປງັດມັນຕົ້ນ. ໂອ້ ແລ້ວ ໂອ້ ທາງໄຮ່ເດ້. ທາງສວນເນາະ. ອໍ ສວນນ້ຳຝົນກວ້າງບໍ່? ກວ້າງບໍ່? ອໍ ອີ່ແມ່ໄປທາງໄຮ່ ອັນ ແລ້ວປູກຫຍັງນ້ຳຝົນ? ປີໜ້າປູກຫຍັງແດ່? ປູກ ປີນີ້ບໍ່ເຮັດເຂົ້າແລ້ວ ນະ. ເອົາ ປູກ ຂອງກິນ ປູກ ຂອງກິນລະແມ່ນຫຍັງ? ໝາກແຕງ. ອໍ ໝາກແຕງ. ອໍ ຜັກແດ່. ອໍ ອັນ ປູກຂີງໄດ້ບໍ່? ຂີງນະ. ແມ່ນ. ກໍປູກ ປູກຂີງໄດ້ເນາະ. ປີໜ້ານີ້ ປີຊິມານີ້ພີ່ນ້ອງເນາະ ເດືອນຊິມານີ້ກໍປູກຂີງ. ຕອນນີ້ກໍເຂົາເຈົ້າກໍເລີ່ມທາງໄຮ່ທາງສວນເນາະ. ບາງທ້ອງຖິ່ນກໍເຂົາເຈົ້າຈູດໄຮ່ຈູດສວນແລ້ວພີ່ນ້ອງ. ອັນນີ້ແມ່ນເປົ່າຫຍັງນີ້ນະ? ອັນນີ້ເປົ່າຫຍັງນີ້ນະ ນ້ຳຝົນ? ນີ້ນະ. ແມ່ນ. ເປົ່າຂີ້ເຈຍ. ຮະ? ຂີ້ເຈຍບໍ? ອໍ ເອົາໄປໃສ່ ເປັນປຸຍເນາະ. ໂດຍ. ອໍ ເປັນປຸຍພີ່ນ້ອງເນາະ. ອັນນີ້ຈະເປັນ ເຂົາເອີ້ນວ່າຈັ່ງໃດວະ? ເປັນຂີ້ຄ້າງຄາວ ຖ້າເປັນພາສາໄທ ຂີ້ຄ້າງຄາວ ຫຼືວ່າເປັນຂີ້ເຈຍເນາະ. ຖ້າເປັນພາສາລາວກໍຂີ້ເຈຍພີ່ນ້ອງເນາະ. ເຂົາເອົາຢູ່ອັນຜາທຶງພຸ້ນບໍ? ແມ່ນ. ເອົາ ແມ່ນ ເອົາ ຂ້ອຍກັບ ອ້າຍເຫັນຢູ່ອັນອີ່ແມ່ລົງເຟສມື້ນັ້ນ ຖ່າຍຮູບຢູ່ອັນ ຢູ່ຖ້ຳ ຢູ່ອັນຜາຫີນເນາະ ງາມໆ. ອ້າຍກໍກົດໄລໃຫ້. ອູ້ ສຸດຍອດເລີຍ. ອູ້ ຈັກເປົ່ານີ້ນະ? ຮະ? 20 ເປົ່າ. ອໍ ຂີ້ເຈຍ ອູ້ ຫຼາຍເດ້ເນາະ. ຫຼາຍ ໂອ້ ຍັງມີຫຼາຍ. ຍັງມີຫຼາຍຢູ່. ຂ້ອຍກໍໄປກໍເຫັນຂີ້ເຈຍຢູ່. ອໍ ເຫັນເຈຍຢູ່. ໂດຍ. ຫຼາຍບໍ່? ຫຼາຍ. ບໍ່ເອົາມາກິນບໍ່? ໂອ້ຍ ມັນກໍບໍ່ໄດ້ ຈັບບໍ່ໄດ້. ຈັບບໍ່ໄດ້ເນາະ. ຕ້ອງເອົາຢາງ ອັນ ເຂົາເອີ້ນວ່າຢາງກະສູນ ຢາງກະທູນເນາະ ຍິງເອົາເນາະ. ແມ່ນ. ອໍ ຄັນ ມັນໄວແລ້ວກໍ ອໍ ມັນບິນໄວ ມັນອັນນັ້ນເນາະ. ແມ່ນ. ເອີ ອັນນັ້ນເຮົາກໍໄປນຳກັນສາມຄົນ. ໄປສາມຄົນ. ອໍ ຂີ່ລົດນີ້ໄປ. ໂດຍ ຂີ່ລົດຊິງນີ້ໄປ ນ້ອງຂັບບໍ່? ບໍ່ ເຄີຍຂັບລົດຊິງພີ່ນ້ອງເນາະ. ຄິດວ່ານ້ອງສາຍຝົນຂັບ ຖ້ານ້ອງຂັບເປັນນະ ປະໂທ ບໍ່ແມ່ນຜູ້ຍິງທຳມະດາແລ້ວໃດ໋. ຂ້ອຍກໍຂັບເປັນຢູ່. ຂັບເປັນຢູ່. ໂດຍ. ປະໂທ ແຕ່ວ່າບໍ່ຄ່ອຍເກັ່ງ. ບໍ່ຄ່ອຍເກັ່ງ. ຂັບໄດ້ໜ້ອຍໜຶ່ງເນາະ. ຂ້ອຍຂີ່ຜູ້ໃຫຍ່ສຸດກໍຂັບເປັນໂອ ຂັບມາຂັບໄປຕະຫຼອດ. ອໍ. ປັດຈຸບັນນີ້ກໍຂັບເປັນ. ເອື້ອຍຂັບເປັນ ນ້ອງກໍຂັບເປັນ. ໂອ້ຍ ແຊບບໍ່ ໄອທີ ບ່າວໄອທີ ແຊບບໍ່? ບໍ່ຮູ້ແຫຼະ ຊື້ບໍ່ໄດ້ຍິນເນາະ. ນັ້ນຄື ຖ້າເວົ້າຊື່ລາວສຸດກໍເບິ່ງ ຖ້າ ນະ ຄົນລາວຍັງບໍ່ຮູ້ເທື່ອ. ຮູ້ແຕ່ຊື່ລາວສູງ. ໂອເຄ ມື້ນີ້ກໍຟ້າບົດພີ່ນ້ອງເນາະ. ມື້ຄືນນີ້ຝົນຕົກບໍ່? ບໍ່ຕົກ. ອໍ ແຕ່ວ່າຄືມັນຕົກໜ້ອຍແລ້ວນີ້ ເບິ່ງນະ. ບໍ່ຕົກເນາະ. ບ້ານຕົກຫວາ? ມັນຝອຍໆໜ້ອຍໜຶ່ງ ມັນຈະເປັນແບບນ້ຳໝອກຊື່ໆດອກ ມັນຝົນ. ບ້ານນີ້ບໍ່ຕົກ ແລ້ວກໍມື້ວານນີ້ລົມຫຼາຍ ແລ້ວເຢັນໆ. ໂດຍ FC ວ່າ ອັນນັ້ນແຫຼະ FC ໃຫ້ບ່າວນຶກກໍມາຫານ້ອງນ້ຳຝົນອີກແດ່ ກໍມາຫາແລ້ວເດີນີ້ເດີ ມາຫານ້ອງສາຍຝົນແລ້ວ. ອໍ ນຶກກໍຊື້ຂະໜົມເລັກໆນ້ອຍໆ ຊື້ອັນຂອງກິນໃຫ້ນ້ອງເນາະ ມາຕ້ອນນ້ອງ ບໍ່ມີຫຍັງຕ້ອນ. ແລ້ວກໍນ້ອງນ້ຳຝົນກໍວ່າຄິດຮອດ ຄິດຮອດ FC ລະຄິດຮອດອ້າຍນຶກວ່າຊັ້ນ ແມ່ນບໍ່? ແມ່ນ. ຄິດຮອດຫຼາຍບໍ່? ຫຼາຍຢູ່. ຫຼາຍສ່ຳໃດ? ບໍ່ຊ່າງເວົ້າວ່າຊັ້ນ 100 ເປີເຊັນບໍ່ 1000 ເປີເຊັນບໍ່? ຢ່າຂີ້ດື້ເດີ ໄອທີເດີ. ເມື່ອກີ້ກໍຄຳຮູ້ ກໍຄຳຮູ້ພີ່ນ້ອງເນາະ ຫຼານນ້ອງສາຍຝົນເອົາຕັ່ງນັ່ງໃຫ້ບ່າວນຶກ ເຫັນບ່າວນຶກຢືນລະເອົາມາໃຫ້ເລີຍ. ຄຳຮູ້ເນາະ. ມື້ອື່ນນີ້ໄປສວນບໍ່? ບໍ່ຮູ້ເທື່ອເນາະ. ນະ ເອົາ ມັນຍັງຫຼາຍບໍ່? ຍັງຫຼາຍຢູ່ ຍັງເຄິ່ງໜຶ່ງ. ໂອ້ ແລ້ວເອົາມາຂາຍໄດ້ແລ້ວ ຂາຍຢູ່ບ້ານນີ້ ໂລເທົ່າໃດ? ບໍ່ຮູ້ ບໍ່ຮູ້. ໂລ 900 ບໍ່ ຫຼືວ່າໂລລະ 1000? 900 ນີ້ຕິເນາະ. ດຽວນີ້ບໍ່ຮູ້ແລ້ວ ນະ. ອໍ ນ້ອງຮູ້ບໍ່ວ່າໄດ້ຈັກໂຕນແລ້ວ? ໄດ້ຈັກໂຕນ? 10 ປາຍ 10 ປາຍໂຕນ. ໂອ້ ຄັນແມ່ນໂຕນລະ 1000 ກໍໄດ້ 10 ປາຍລ້ານແລ້ວພີ່ນ້ອງເນາະ 10 ປາຍລ້ານກີບ. 20 ລ້ານພຸ້ນໃດ໋. ໄປໄອທີ ມາເດີ ມາເດີ. ອັນນີ້ຈະເປັນຫຼັກຮົ້ວໃດ໋ພີ່ນ້ອງເນາະ. ອໍ ເຂົາເລີກຮຽນແລ້ວ. ອໍ ມາ ສາຍຝົນ ມາຣີວິວໃຫ້ອ້າຍດູ. ອັນນີ້ແມ່ນເຂົາເຮັດຫຍັງ? ບອກ FC ດູ. ເອົາໄປ ດຽວ ເອົາໄປເຮັດຫຍັງ ຮູ້ບໍ່? ເຮັດຮົ້ວ. ແມ່ນ. ອັນນີ້ແມ່ນເປັນຫຼັກຮົ້ວເນາະ. ແມ່ນ. ອໍ ງົວນ້ອງສາຍຝົນຈັກໂຕ? ບໍ່ນັບ ບໍ່ໄດ້ນັບ. ມີຄວາຍບໍ່? ມີຄວາຍບໍ່? ລ້ຽງຄວາຍບໍ່? ຄວາຍໂຕດຳໆໃຫຍ່ໆ ເຂົາໂຄ້ງຫັ້ນມາ. ບໍ່ໄດ້ລ້ຽງ ມີແຕ່ລ້ຽງງົວເນາະ. ອໍ ຮອດຈັກຮ້ອຍ ຮອດຮ້ອຍບໍ່ນີ້? ຮອດຢູ່ເນາະ ໝົດນີ້ເນາະ. ອໍ ແມ່ນ້ອງສາຍຝົນນີ້ ຄືເປັນຄົນແບບຮັກລູກ ແລ້ວກະເປັນຄົນໃຈເຢັນໃຈດີໃດ໋ເນາະ. ອັນນີ້ມັນໄມ້ຫຍັງນີ້ ຮູ້ບໍ່? ອັນນີ້ມັນໄມ້ຫຍັງທຸກຄົນ? ໜ້າຈະໄມ້ອັນ ໄມ້ຕາ ຫຍັງເກາະ ເອີ້ນຈັ່ງໃດເກາະ ໄມ້ຕາເສື້ອບໍ? ນີ້ພີ່ນ້ອງເນາະ ມັນຈະເປັນຫຼັກ ຫຼືວ່າເສົາອັນຮົ້ວພີ່ນ້ອງເນາະ. ນ້ອງນ້ຳຝົນຊິລ້ອມຮົ້ວສວນງົວພີ່ນ້ອງເນາະ. ນ້ອງນ້ຳຝົນລ້ຽງງົວຫຼາຍໄດ໋ພີ່ນ້ອງເນາະ. ຮອດ 100 ໂຕບໍ່? ບໍ່ ບໍ່ຮອດເນາະ. 10 ປາຍໂຕ. ໂອ້ ສວນເຮົາໄກບໍ່ ສວນງົວເຮົານະ? ໄປທາງ ທາງໃດ? ບ້ານອ້າຍນີ້. ໄປທາງນີ້ເນາະ. ແມ່ນ. ໄປ ໂດຍ ອັນນີ້ແມ່ນເອົາລົດຊິງຕາງບໍ່ ຫຼືວ່າເອົາລົດອັນນີ້ນີ້? ເອົາລົດຊິງເນາະ. ແຕ່ວ່າຊ່າງເຂົາເຮັດໃຫ້. ອໍ ຊ່າງເຂົາມີແຕ່ຊື້ເນາະ. ແມ່ນ. ລຳໜຶ່ງນີ້ເທົ່າໃດ? ບໍ່ຮູ້ ບໍ່ຮູ້ ແມ່ກໍຮູ້ ຂ້ອຍ ມື້ນັ້ນຄືວ່າອ້າຍຖາມແມ່ ແມ່ວ່າ ໄມ້ລຳໜຶ່ງເທົ່າໃດວະ 30 40 ພັນນີ້ບໍເນາະ? ແມ່ນແຫຼະ. ແມ່ກໍບອກວ່າ 30 ເອີ 30 ຕໍ່ລຳເນາະ ຕໍ່ຫຼັກໜຶ່ງພີ່ນ້ອງເນາະ. ກໍປະມານ 50 ປາຍກວ່າບາດພີ່ນ້ອງເນາະ. ນັກຮຽນກຳລັງເລີກໂຮງຮຽນເນາະ ນ້ອງໆເນາະ ນັກຮຽນອະນຸບານ ຫຼືວ່າປະຖົມສຶກສາສົມບູນ. ບ້ານຂ້ອຍນີ້ຜູ້ນ້ອຍໆສ່ຳນີ້ກໍຢູ່ ປ.5 ແລ້ວນະ ເພາະວ່າເຂົານີ້ເປັນຮຽນແບບຮຽນເກັ່ງ. ອໍ ຮຽນເກັ່ງ. ໂດຍ. ອໍ ຕອນນ້ອງຮຽນນ້ອງເຄີຍໄດ້ທີໜຶ່ງບໍ່? ໂອ້ ຈຳບໍ່ໄດ້ແລ້ວ. ຈຳບໍ່ໄດ້ແລ້ວ. ເອົ້າ ອັນມະເຂືອແກ່ນີ້ນ້ອງບໍ່ເອົາໄປຊາກິນບໍ່? ຮູ້ຊາມະເຂືອແກ່ກິນບໍ່? ຮູ້. ຮູ້ນະ. ໂອ້ ແຊບກໍນ້ອງ. ມັນແກ່ມັນແລ້ວຕອນ ແກ່ແລ້ວເກັບມາແມ່ ແກ່ແລ້ວເກັບໄວ້ແມ່. ກໍກິນຕຳບັກຫຸ່ງແລ້ວກໍເກັບມາກິນ. ເກັບມາໃສ່ໄວ້ຕູ້ເຢັນກໍໄດ້ ແຕ່ວ່າບໍ່ເກັບກໍໄດ້. ແມ່ຂ້ອຍກໍປູກບັກຫຼາຍໆຕາຍ. ແມ່ປູກຢູ່ນີ້ນະ? ໂດຍ. ອໍ ນີ້ພີ່ນ້ອງເນາະ ໂອ້ ມັນແຫ້ງແລ້ງພີ່ນ້ອງເນາະ ມັນເປັນດິນແບບດິນຊາຍນະ. ເອີ ໄອ້ທີ່ເກັບມະເຂືອໄປ ໄປເກັບມະເຂືອໄປ ໄປເບິ່ງມະເຂືອໄປ. ເກັບມະເຂືອ ເກັບມະເຂືອ. ອັນນີ້ມະເຂືອ ນີ້ມະເຂືອກັບພີ່ນ້ອງເນາະ. ຕອນແກ່ກໍກັບໄດ້ ຕອນໜຸ່ມ ຕອນອ່ອນກໍກັບໄດ້ເນາະ. ຕອນນີ້ຂ້ອຍຍັງຢູ່ ເຂົາກໍປູກ ເຂົາເອົາແຕ່ບ້ານ ບ້ານຫຍັງເກາະ ຢູ່ບ້ານ ຢູ່ໃສ? ອ້າຍໄກ່. ອໍ ໄກ່ບ້ານອ້າຍ ປາດ ເບິ່ງອັນ ບ້ານຫຍັງເກາະ ອັນນີ້ຕົ້ນຫຍັງນີ້ ງາມເດ້ເນາະ. ໄອ້ທີມານີ້ ໄອ້ທີ ເອົາມາປູກ. ຮະ? ເອົາຕັ້ງແຕ່ເມືອງມາ ມາປູກ. ອໍ ຫີນກ້ອນນີ້ກໍແມ່ນ ຫີນໂຕໃຫຍ່ໆນີ້ນະ ເຂົາກໍຕັ້ງແຕ່ເມືອງມາມາ. ເມືອງມາດອຍກ້າວພຸ້ນນະ? ແມ່ນ. ໂອ້ ດອຍກ້າວພຸ້ນ ຂຶ້ນໄປທາງບ້ານອ້າຍພຸ້ນແຫຼະເນາະ. ເອີ ເຂົາກໍເອົາມາຫີນກັບ ໄອ້ທີຢ່າຂີ້ດື້ເດ້ ໄອ້ທີຢ່າຂີ້ດື້ເດ້ ຢ່າຂີ້ດື້ເດ້. ແຊບບໍ່? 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 ແຊບນະ ແຊບ. ແຊບບໍ່? ແຊບ ແຊບ. ມັນບໍ່ຄ່ອຍເວົ້າໄດ້. ແມ່ອັນນ້ຳຝົນນີ້ມັນໄດ໋ພີ່ນ້ອງ ເບິ່ງແມ່ ປູກແມ່ນຫຍັງກໍມີໝົດນະ ທຸກຢ່າງນະ ຫົວສີໄຄເນາະ ແຕ່ວ່າແມ່ນຫຍັງໄປກິນມັນນະ ສາຍຝົນ. ງົວ ງົວແບບມາລົມຫົວນີ້ແລ້ວງົວສ້າງມານະ ຢູ່ບ້ານນີ້ ເພາະວ່າເຂົາປ່ອຍງົວແລ້ວງົວກໍມາຫຼິ້ນຢູ່ບ້ານນີ້ເຕັມ. ອໍ ມື້ເຊົ້ານີ້ກໍມີ. ງົວເຂົ້າມາເລາະມາກັດກິນພີ່ນ້ອງເນາະ. ຕົ້ນໄມ້ກິນໝາກກະມີ ມະມ່ວງພີ່ນ້ອງ. ເດັກນ້ອຍຂີ້ດື້ ເດັກນ້ອຍຂີ້ດື້. ມາ ມັນມີແດດ ເອົາມາຢູ່ຮົ່ມອັນນີ້ ໄປຢູ່ຮົ່ມໄປ. ຢູ່ຮົ່ມ ຮົ່ມ ນັ່ງ ລອງນັ່ງຕັ້ງໃຫ້ເບິ່ງດູ ເປັນບໍ່? ນັ່ງ ນັ່ງຢູ່ນີ້ດູ ນັ່ງຢູ່ນີ້ໃຫ້ເບິ່ງດູ ນັ່ງ ນັ່ງ. ໂອ້ຍ ລະວັງ ງ່າຍຂຶ້ນເດີ. ເອີ ຖ້າເວົ້າພາສາລາວສູງກໍຮູ້ ພາສາລາວສູງກໍຮູ້ ພາສາລາວລຸ່ມກໍຮູ້ເນາະ ພາສາລາວກໍຮູ້ເນາະ ຄັນສອນໃຫ້ແຕ່ນ້ອຍ. ແມ່ນ ຫຼານນ້ອງສາຍຝົນ ແມ່ລາວກໍສອນຢູ່ ແຕ່ວ່າຍັງນ້ອຍ ສອນໃຫ້ກໍເວົ້າບໍ່ຄ່ອຍໄດ້ແລ້ວ. ໂດຍ. ເວົ້າໃຫ້ຮູ້ໄປກວ່າ. ເອົາລະ ຂະໜົມ ອົມ ຍິ້ມ. ເອົາ ຫາກະເລີກຮຽນມາ. ໂດຍ ໂອ້ຍ ຄຳຮູ້ເນາະ. ຊື່ຫຍັງເກາະຜູ້ນີ້ນະ? ລືມຊື່ແລ້ວ ມື້ນັ້ນກະຖາມແລ້ວ ຫຼາຍຄົນ. ເຢັງ ເຢັງເນາະ ນາງເຢັງ ແມ່ນບໍ່? ແມ່ນ. ເຢັງ ຮຽນເກັ່ງບໍ່? ເຄີຍໄດ້ທີໜຶ່ງບໍ່ເຢັງ? ເກັ່ງນະ. ຫຶ ຮຽນເກັ່ງບໍ່? ເຄີຍໄດ້ທີໜຶ່ງບໍ່? ຮະ? ປີນີ້ຫາຂຶ້ນ ປ.2 ປີສອງ ບໍ່ຮູ້ເທື່ອ. ເອີ ບໍ່ຮູ້ອັນຄະແນນ. ເກັ່ງຢູ່ ຜູ້ນີ້ຂຽນໜັງສືກໍງາມ. ເອົ້າ ເຢັງຂຽນໜັງສືງາມເນາະ. ແມ່ນ. ພໍ່ລາວກໍຮຽນໜັງສື ຮຽນໜັງສືເກັ່ງ. ແມ່ນ. ພໍ່ນ້ອງເຢັງກໍຮຽນໜັງສືເກັ່ງເນາະ. ມາກິນເຂົ້າຢູ່ສະ ກິນນຳສາຍຝົນ. ຮະ? ໃສ່ເຮືອນ ເຮືອນນີ້ນະ. ອໍ ໂອເຄ ເອົາຂະໜົມນີ້ໄປກ່ອນ. ເອົາ ເຢັງ ເອີ້ນປາເຢັງ. ໂອ້ ຄຳຮູ້ ຂອບໃຈ ໜ້າຮັກເນາະ. ອັນນີ້ໄດ້ 8 ປີແລ້ວ. 8 ປີແລ້ວເນາະ ຢູ່ ປ.2 ແມ່ນບໍ່? ຮຽນເກັ່ງໆ ຕັ້ງໃຈຮຽນ ຟັງຄວາມຄູອາຈານເດີ ບໍ່ຕ້ອງຂີ້ດື້ໃດເດີ. ຊິກ່ອນ. ເອົາ ໄອທີກໍຢາກກິນຂະໜົມນີ້ເນາະ. ເອົາ ເອົາ ໂອ້ຍເຈົ້າ ຂອບໃຈ ຂອບໃຈ ຂອບໃຈດູ ຂອບໃຈ ຂອບໃຈ ຂອບໃຈ. ເອີຍ ຄຳຮູ້ ໂອ້ ໄດ້ແລ້ວ ໄດ້ແລ້ວ. ໂອເຄ ຂອບໃຈ ຂອບໃຈ. ໂອເຄ ພີ່ນ້ອງເນາະ ມາຫຼິ້ນມາແວ່ເອົາຂະໜົມມາຕ້ອນນ້ອງສາຍຝົນເນາະ. ນ້ອງສາຍຝົນຊິເຮັດຫຍັງກິນໃຫ້ອັນນີ້ ໃຫ້ນ້ອງໆ? ມື້ເຊົ້າກິນຫຍັງ? ກິນປາ. ກິນປາ. ປາຊື້ຕະຫຼາດບໍ່? ຊື້ຕະຫຼາດມາເຮັດ. ນ້ຳຝົນເຮັດ ນ້ຳຝົນແຕ່ງກິນໃຫ້ແມ່ກິນໄດ໋ພີ່ນ້ອງເນາະ. ມື້ຊ່ວຍນີ້ກິນຫຍັງ? ມື້ຊ່ວຍຊິເຮັດຫຍັງກິນ? ບໍ່ຮູ້ເທື່ອ. ຊີ້ນອ້າຍເອົາມາເມື່ອກີ້ກະແລ ປີ້ງກະໄດ້ ຢາກເຮັດເມນູຫຍັງກະເຮັດເດີ. ຕອນແລງເດ ເຮັດຫຍັງກິນແຕ່ລະມື້ນະ? ແຕ່ລະມື້ນະ ເຊົ້າ ຊ່ວຍ ແລງ ນ້ອງກິນຫຍັງ? ເຊົ້າກິນຫຍັງ? ຊ່ວຍກິນຫຍັງ? ປົກກະຕິນະ ແບບກິນແບບ ເຊົ້ານີ້ກໍຖ້າມີຜັກກໍ ຄົວຜັກ ຄົວຜັກກິນເນາະ. ຖ້າຕອນແລງນີ້ກໍບໍ່ມີຫຍັງກິນກໍໄປຊື້ໝີ່ມາຕົ້ມກິນ. ໂດຍ ໂອເຄ ນັ້ນລະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ມັນກະມາແວະຫຼິ້ນນຳນ້ອງນ້ຳຝົນ ສາຍຝົນ ເອົາຂະໜົມ ເອົາຂອງກິນມາຕ້ອນນ້ອງສາຍຝົນເລັກໆນ້ອຍໆເນາະ. ມື້ນີ້ນ້ອງສາຍຝົນກະຢູ່ນຳອ້າຍໄອທີ ໄອທີ ໄອທີຂີ້ດື້ບໍ່? ນ້ອງເຢັງກະຫາກໍເລີກຮຽນເນາະ ເດັກໆ ນີ້ ໜ້າຮັກ ໜ້າຮັກພີ່ນ້ອງເນາະ. ນ້ອງສາຍຝົນກະໜ້າຮັກ ໜ້າຮັກເນາະ. ໂອເຄ ໂອເຄ ເອົາ ສຳລັບຄລິບນີ້ກະບໍ່ດຶກກະຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນເນາະ. ບາຍບາຍດູ ບາຍບາຍນະ ບາຍບາຍດູ ບາຍບາຍນະ ບາຍບາຍ. ອຸ້ຍ ໜ້າຮັກ. ບາຍບາຍ ບາຍບາຍເດີ. ໂອເຄ ບາຍບາຍ. ມື້ນີ້ກະຊິເດີນທາງກັບໄປພຸ້ນອີກພີ່ນ້ອງເນາະ ກັບໄປບ້ານພຸ້ນແຫຼະເນາະ. ໂອເຄ ໂອເຄ ພີ່ນ້ອງເນາະ. ເອົາ ຖ້າຫາກເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກທຳຄລິບອີກຕໍ່ໆໄປເດີ. ໂອເຄ ບາຍບາຍ.